ເລັ່ງມື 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 ແລ້ວໄວໆ. ບ່າວຈິດມີແຜນເນາະ ຖ້າວ່າດຳໄຮ່ດຳນາແລ້ວ ບ່າວຈິດຢາກຈະໄປທ່ຽວຢູ່ຝັ່ງໄທເນາະ ພີ່ນ້ອງເອີຍ. ບ່າວຈິດຢາກຈະໄປທ່ຽວບ່ອນທີ່ບ່າວຈິດເຄີຍຮຽນເນາະ ຢູ່ທີ່ຈັງຫວັດນະຄອນນາຍົກ. ຢາກໄປທ່ຽວນ້ຳຕົກເນາະ ພີ່ນ້ອງເອີຍ ທ່ຽວນ້ຳຕົກ ແລ້ວກໍທ່ຽວໄປຢ້ຽມໄປຢາມໂຮງຮຽນທີ່ບ່າວຈິດໄດ້ເຄີຍຮຽນຢູ່ຝັ່ງໄທເນາະ. ຢາກໄປຢ້ຽມໄປຢາມໝູ່ຢູ່ທາງຝັ່ງໄທເນາະ ວ່າເປັນຈັ່ງໃດດຽວນີ້ ພີ່ນ້ອງເອີຍ. ນັ້ນແຫຼະ ບ່າວຈິດກໍເລີຍຟ້າວດຳໄຮ່ດຳນາໃຫ້ວຽກທາງນີ້ແລ້ວເນາະ. ເປີດພາບມາກໍຢູ່ພີ້ເດີເນາະ ພີ່ນ້ອງເອີຍ ຢູ່ໜ້າຮ້ານຂອງບ່າວຕຽງທອງເນາະ ຫຼືວ່າຮ້ານຂອງນ້ອງບິວລີ້. ພໍດີວ່າບ່າວຈິດມາຊື້ແນວເຢັນໆກິນເນາະ ພີ່ນ້ອງເອີຍ. ຫາກະຂຶ້ນມາແຕ່ດຳໄຮ່ດຳນາເນາະ ມາຫາຊື້ແນວເຢັນໆກິນກ່ອນ ເຕີມພະລັງກ່ອນເນາະ. ເອົາ ກ່ອນອື່ນກໍກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງບ່າວຈິດບ້ານໂຄກອີກແລ້ວເນາະ ພີ່ນ້ອງເອີຍ. ສະບາຍດີ ບັນຍາກາດຍາມແລງໆເນາະ ຕອນນີ້ເວລາປະມານ 5 ໂມງແລງ ບ່າວຈິດໄດ້ຍ່າງຂຶ້ນມາຊື້ແນວເຢັນໆເນາະ ເຕີມພະລັງຢູ່ທີ່ຮ້ານຂອງບ່າວຕຽງທອງນີ້ເນາະ. ມາຕາກແອກ່ອນເນາະ ພີ່ນ້ອງເອີຍ ຫຼັງຈາກທີ່ຮ້ອນໆເນາະ ຂຶ້ນແຕ່ດຳນາຮ້ອນໆ ມາຍ່າງຕາກແອກ່ອນຈັກໜ້ອຍໜຶ່ງເນາະ. ມາເຊເວັ່ນ ມາເຂົ້າເຊເວັ່ນເນາະ ພີ່ນ້ອງເອີຍ. ເຊເວັ່ນປະຈຳບ້ານໂຄກໃຫຍ່ເດ້ອັນນີ້ເນາະ. ນີ້ມີແອ ມີເຄື່ອງຂາຍຄົບເບິດຊຸຢ່າງ ພີ່ນ້ອງເອີຍ. ພຸ້ນແຫຼະ ນາຂອງບ່າວຈິດກະຢູ່ພຸ້ນ ຢູ່ລຸ່ມພຸ້ນເນາະ. ຍ່າງຂຶ້ນມາກະບໍ່ໄກປານໃດ ກະເລີຍຂຶ້ນມາຊື້ຊະເນາະ. ນີ້ ຊື້ນ້ຳຂຽວ ແນວເຢັນໆ ໄປເຕີມພະລັງເນາະ. ມື້ນີ້ກະບັນຍາກາດກະຮ້ອນໆເນາະ ພີ່ນ້ອງເອີຍ ບັນຍາກາດຮ້ອນ. ມື້ເຊົ້ານີ້ເຫັນມືດຄຶ້ມມາຢູ່ເນາະ ມືດຄຶ້ມຟ້າຄຶ້ມຝົນມາຢູ່ ແຕ່ວ່າຕົກມາຕອນບ່າຍແດດເນາະ ພີ່ນ້ອງເອີຍ. ໂອ້ຍ ເຮັດໃຫ້ດີໃຈ. ນີ້ ແຖວນີ້ກໍຈະເປັນນາຂອງບ່າວຕຽງເນາະ ພີ່ນ້ອງເອີຍ. ເພິ່ນບານກ້າໄວ້ຂຽວງາມຊ້ຳ ກ້າເພິ່ນ. ເອົາເນາະ ພີ່ນ້ອງເອີຍ ສະບາຍດີ ບັນຍາກາດຍາມແລງໆເດີ ເວລາປະມານ 5 ໂມງແລງເນາະ ແຕ່ວ່າຕາເວັນກໍຍັງສູງຢູ່ ຍັງແດດຢູ່ ຍັງຮ້ອນແດດຢູ່ເນາະ. ຕອນນີ້ຊ່ວງດຳນາມັນຈະນານຄ່ຳເນາະ ບັດຮອດຍາມກ່ຽວເຂົ້າມັນຈະຄ່ຳໄວເນາະ ພີ່ນ້ອງເອີຍ. ຕອນນີ້ບ່າວຈິດກະກຳລັງເລັ່ງມື ເລັ່ງມືຟ້າວດຳໄຮ່ດຳນາເນາະ ຢາກໃຫ້ມັນແລ້ວໄວໆ. ບ່າວຈິດມີແຜນເນາະ ຖ້າວ່າດຳໄຮ່ດຳນາແລ້ວ ບ່າວຈິດຢາກຈະໄປທ່ຽວຢູ່ຝັ່ງໄທເນາະ ພີ່ນ້ອງເອີຍ. ບ່າວຈິດຢາກຈະໄປທ່ຽວບ່ອນທີ່ບ່າວຈິດເຄີຍຮຽນເນາະ ຢູ່ທີ່ຈັງຫວັດນະຄອນນາຍົກ. ຢາກໄປທ່ຽວນ້ຳຕົກເນາະ ພີ່ນ້ອງເອີຍ ທ່ຽວນ້ຳຕົກ ແລ້ວກໍທ່ຽວໄປຢ້ຽມໄປຢາມໂຮງຮຽນທີ່ບ່າວຈິດໄດ້ເຄີຍຮຽນຢູ່ຝັ່ງໄທເນາະ. ຢາກໄປຢ້ຽມໄປຢາມໝູ່ຢູ່ທາງຝັ່ງໄທເນາະ ວ່າເປັນຈັ່ງໃດດຽວນີ້ ພີ່ນ້ອງເອີຍ. ນັ້ນແຫຼະ ບ່າວຈິດກໍເລີຍຟ້າວດຳໄຮ່ດຳນາໃຫ້ວຽກທາງນີ້ແລ້ວເນາະ. ຖ້າວ່າວຽກທາງນີ້ແລ້ວ ບ່າວຈິດກະຈະມີເວລາໄປຫາທ່ຽວບາດນີ້ເນາະ ໄປຫາຖ່າຍຄອນເທັນ ໄປຫາທ່ຽວຢູ່ທາງຝັ່ງໄທພຸ້ນແຫຼະເນາະ ພີ່ນ້ອງເອີຍ. ເອົາ ມີແຕ່ວ່າເລັ່ງມືເຕັມທີ່ເນາະ ບ່າວຈິດກໍໄດ້ຟ້າວດຳໄຮ່ດຳນາໃຫ້ມັນແລ້ວໄວໆ. ຕອນນີ້ບ່າວຈິດກໍຍ່າງມາຮອດແລ້ວເນາະ. ນີ້ແຫຼະ ນາທົ່ງນີ້ແຫຼະ ທີ່ບ່າວຈິດກຳລັງດຳເນີນການດຳຢູ່ເນາະ ກຳລັງເລັ່ງມື. ໂອ້ ທາງເທິງພຸ້ນມັນຈະບໍ່ມີນ້ຳ ມັນເປັນນາໂນນເນາະ ພີ່ນ້ອງເອີຍ. ເຂົາເອີ້ນວ່ານາລ່ອງ ບ່ອນນີ້ມີນ້ຳ ກຳລັງດຳໄດ້ສອງມື້ນີ້. ອັນນີ້ຈະເປັນນາຂອງແມ່ເຖົ້າເດີເນາະ ພີ່ນ້ອງເອີຍ. ນາຂອງແມ່ຂອງບ່າວຈິດນະ ທີ່ບ່າວຈິດໄປຈ້າງດຳເນາະ ກະຕ່າງຫາກ ອັນນີ້ກະຕ່າງຫາກເນາະ. ນາທົ່ງນີ້ຫາກກະເລີ່ມດຳໄດ້ສອງມື້ເນາະ. ໂອ້ ແນມໄປທາງພຸ້ນກະຮ້ານຂອງບ່າວຕຽງທອງເນາະ ພີ່ນ້ອງເອີຍ ກະບໍ່ໄກ ເຫັນບໍ່ເນາະ? ໂອ້ ແນມໄປກະເຫັນ. ມັນບໍ່ໄກເນາະ ບ່າວຈິດກໍເລີຍຍ່າງຂຶ້ນໄປຊື້ນີ້ແຫຼະ ໃກ້ໆເຊເວັ່ນ. ຕັດພາບມາບັດນີ້ກຳລັງເລີ່ມດຳເດີເນາະພີ່ນ້ອງເອີຍ. ນີ້ເຮັດນາ ປີນີ້ເຮັດຫຼາຍຄົນຢູ່ເນາະ ຫົກເຈັດຄົນເນາະພີ່ນ້ອງເອີຍ. ໜ້າຈະແລ້ວໄວຢູ່ ມີແຕ່ວ່າຖ້າໃຫ້ຝົນຕົກແລ້ວບັດນີ້ ບໍ່ມີນ້ຳ ເບິດນ້ຳແລ້ວເນາະ. ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ໄປເນາະ. ນີ້ນາງເອກເພິ່ນ ດຳໄວເນາະເຈົ້າເນາະ. ໄດ້ເພີ່ມພະລັງແລ້ວ ມີແຮງບໍ່ບັດນີ້? ໄດ້ກິນນ້ຳເຢັນໆແລ້ວເນາະ. ອ່ະເນາະ ດຽວບ່າວຈິດຊິລົງໄປດຳຊ່ອຍເພິ່ນກ່ອນບັດນີ້. ຄ່ຳແລ້ວກໍຍັງແດດຢູ່ເນາະ. ໂອ້ ມື້ເຊົ້ານີ້ບັດມືດຄຶ້ມມາຄືຝົນຊິຕົກນີ້ ເອົາໄປເອົາມາແດດຊ້ຳ. ຕອນນີ້ກໍ 5 ໂມງກວ່າແລ້ວໄດ໋ເນາະ 5 ໂມງຊິ 6 ໂມງນະ ຍັງແດດຢູ່. ບຶກຈຳບຶກ ເລັ່ງມື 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 ແລ້ວໄວໆ. ໜ້າໃຜໜ້າມັນເດີ ແລ້ວລະຂຶ້ນກ່ອນ ສຸດລະຂຶ້ນກ່ອນ. ຕອນນີ້ກໍຟ້າວເລັ່ງມື ຢາກໃຫ້ມັນແລ້ວໄວໆຢູ່ ແຕ່ວ່າບໍ່ມີນ້ຳເນາະພີ່ນ້ອງເອີຍ. ໂອ້ ທາງພຸ້ນບໍ່ມີນ້ຳ ທາງເທິງພຸ້ນ. ໄດ້ດຳແຕ່ມື້ນີ້ບໍ່ຈັກ ມື້ອື່ນບໍ່ມີນ້ຳດຳບໍ່ຈັກ. ມື້ອື່ນມີນ້ຳດຳຢູ່ບໍ່? ນ້ຳເບິດແລ້ວເນາະ. ຕົກຕັ້ງແຕ່ມື້ນັ້ນແຫຼະ ຕົກຕັ້ງແຕ່ມື້ຕົກແຮງໆນະ. ຮ້ອນຄັກ ຮ້ອນຄັກ. ນີ້ເນາະພີ່ນ້ອງເອີຍ ນາໄຮ່ນ້ອຍໆ ດຳຄາວດຽວກັນແລ້ວ ນີ້ເນາະ ດຳກັນຫຼາຍຄົນ ຊ່ອຍໆກັນ. ບັນຍາກາດຕອນຄ່ຳໆ. ໄຮ່ນີ້ດຳປະມານ 10 ນາທີແລ້ວເນາະພີ່ນ້ອງເອີຍ ໃຊ້ເວລາບໍ່ເຫິງນີ້ ຊ່ອຍກັນດຳ. ອັນນີ້ກະນາງເອກນະ ນາງເອກຂອງບ່າວຈິດ ຫຼືວ່າສາວເຕັມຫັ້ນແຫຼະ. ສະບາຍດີແດ່. ໂດຍ ສະບາຍດີ. ເມື່ອຍຢູ່ບໍ່? ເມື່ອຍຢູ່. ທຳມະດາເນາະ ເຮັດວຽກ. ໂອ້ ຜູ້ນີ້ກັບປ້າເນາະ. ສະບາຍດີເດີປ້າເດີ. ແນມກ້ອງແດ່. ແລ້ວກະນ້ອງເຂີຍ ນ້ອງສາວ ໂອ້ ທາງພຸ້ນກະແມ່ເຖົ້າເນາະພີ່ນ້ອງເອີຍ. ຫ້າຫົກຄົນ ຊ່ອຍກັນແລ້ວຄາວດຽວເນາະ. ນີ້ ປຶບ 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 ປຶບ. ຕັດພາບມາບັດນີ້ກໍເປັນເວລາປະມານ 6 ໂມງແລງເນາະພີ່ນ້ອງເອີຍ ແຕ່ວ່າຕາເວັນຍັງຢູ່ສູງຈັງປາງຢູ່ເນາະ. ອ້າວ ນີ້ເນາະພີ່ນ້ອງເອີຍ ຕອນນີ້ບ່າວຈິດກໍກຳລັງເລັ່ງມືດຳນາເນາະ ເພື່ອວ່າຢາກຈະໃຫ້ມັນແລ້ວໄວໆ ຕາມທີ່ບ່າວຈິດໄດ້ເວົ້າໄປໃນຕົ້ນຄລິບເນາະ. ບ່າວຈິດມີແຜນວ່າຢາກຈະໄປທ່ຽວຢູ່ທາງຝັ່ງໄທ. ບ່າວຈິດຊິໄປ ຄິດໄວ້ເນາະ ຄິດໄວ້ວ່າຊິໄປທ່ຽວຜູ້ດຽວເນາະພີ່ນ້ອງເອີຍ ເດີນທາງໄປຜູ້ດຽວ ໄປຫາປະສົບການ ໄປທ່ຽວ ໄປຢ້ຽມໄປຢາມຄຸນຄູທີ່ເຄີຍສອນ ໄປຢ້ຽມໂຮງຮຽນທີ່ເຄີຍຮຽນ ໄປຢ້ຽມໝູ່ເພື່ອນທີ່ເຄີຍຮຽນນຳກັນເນາະ ສະໄໝມັດທະຍົມພຸ້ນແຫຼະເນາະພີ່ນ້ອງເອີຍ. ກໍຖ້າຕິດຕາມຮັບຊົມເນາະວ່າຊິເປັນແນວໃດການເດີນທາງຂອງບ່າວຈິດ. ມີແຕ່ວ່າເກັບເງິນກ່ອນຊ່ວງນີ້ເນາະ ເກັບເງິນແລ້ວກະເຮັດວຽກເຮັດງານ ດຳໄຮ່ດຳນາທາງນີ້ໃຫ້ມັນແລ້ວ ແລ້ວວຽກແລ້ວງານທາງນີ້ ບ່າວຈິດກະຊິໄດ້ເດີນທາງໄປທ່ຽວຢູ່ທາງຝັ່ງໄທເນາະ. ຝາກຕິດຕາມເປັນກຳລັງໃຈໃຫ້ບ່າວຈິດແດ່ເດີເນາະພີ່ນ້ອງເອີຍ. ເອົາເນາະ ໂອເຄ ຄລິບນີ້ກະມີພຽງສ່ຳນີ້ແຫຼະເນາະ. ບ່າວຈິດກະຟ້າວດຳໄຮ່ດຳນາ ຕອນນີ້ກະມືດຄ່ຳແລ້ວເນາະ. ໂອ້ ຕາເວັນກຳລັງຊິຕົກດິນ. ບ່າວຈິດກະມີແຕ່ວ່າຊິຂໍໂຕເມືອເຮືອນ ໄປຫາພັກຜ່ອນ ອາບນ້ຳອາບທ່າ ກິນເຂົ້າກິນນ້ຳກ່ອນເດີ ບາດນີ້ພີ່ນ້ອງເອີຍ. ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວຈິດແດ່ເນາະ ຝາກກົດໄລ ກົດແຊ ກົດຕິດຕາມ ແລະທີ່ສຳຄັນກໍຝາກເບິ່ງໂຄສະນາໃຫ້ບ່າວຈິດແດ່ເດີພີ່ນ້ອງເອີຍ ເພື່ອຊິໄດ້ມີເງິນເນາະ ເກັບເງິນເພື່ອຊິໄດ້ໄປທ່ຽວຢູ່ທາງຝັ່ງໄທເນາະ. ໂອເຄ ສຳລັບຄລິບນີ້ ບ່າວຈິດຂໍເອີ່ຍຄຳວ່າສະບາຍດີ ຂໍຕົວລາໄປກ່ອນເດີ ບາຍບາຍ.